ພະເອກເພິ່ນມາຊ່ອຍມື້ນີ້ເນາະ. ສະບາຍດີ. ສະບາຍດີ. ສະບາຍດີທັງນ້ອງສອນ ພີ່ນ້ອງເອີຍເນາະ. ມາຊ່ອຍກັນ. ອຶບ ອຶບ ເຮັດ ອຶບ ສຽງ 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 ສຽງຢູ່ໃສ? ອຶບ ພີ່ນ້ອງ ໂອ້ ຂຶ້ນແລ້ວ ຂຶ້ນແລ້ວເນາະ. ເອົາ ເສົາເອກ ເສົາຄ້ຳ ເສົາຄູນເນາະ ມື້ສັນວັນດີມື້ນີ້. ຮຶບ ລະວັງເດ້ ລະວັງຫົວ. ຕົວເລັກ ຕົວເລັກ ນອນເລັກ ປາມຊອຍເລີຍ. ຮຶບ ແດງນີ້ ນ້ຳປາ ໂດດແດງເນາະ. ພໍດີວ່າໃສ່ກ້ອຍໂລດ. ເດີ ເຂົ້າ ຫຍັບເຂົ້າ. ເຮີ້ຍ ເອົາ ຂ້ອຍເວົ້າຢູ່ຫຼາຍຄົນ ຢຽບຕີນກັນຊື່ໆ. ໜັກຫຼາຍຄົນເນາະ. ໂອ້ ຫຼາຍແຮງ ຫຼາຍຄົນກໍດີເນາະ ຫຼາຍຜີເປືອງໄກ່. ມາພີ້ ມາພີ້. ເຮີ້ຍ. ເອົາ ພີ່ນ້ອງ ຕັດພາບບັນຍາກາດມາທາງພີ້ບັດທີນີ້ເນາະ ພີ່ນ້ອງເນາະ. ບ່າວຈັນກໍບໍ່ໄດ້ເຂົ້າມາໃກ້ມາທັດເປັນເວລາດົນນານເນາະ. ມາບັດທີນີ້ຈຳທີ່ຈຳທາງ ຈຳເຮືອນຈຳຊານນ້ອງນາງນ້ອຍເພິ່ນແທບຈະບໍ່ໄດ້ເລີຍພີ່ນ້ອງເອີຍເນາະ. ປັບແປງໜ້າດິນອີ່ຫຍັງໃໝ່ເບິດເລີຍເນາະ. ພຽງຕ່ອມມ່ອມ ແລ້ວກໍເສົາກອງເຈັ່ງເຄັ່ງຢູ່ພີ່ນ້ອງເອີຍເນາະ. ມີແຕ່ເສົາໃຫຍ່ໆ ຄຸລຸໂຄໂລຢູ່ບາດນີ້ເນາະ. ໂທ້. ເອົາ ພີ່ນ້ອງເອີຍ ມື້ນີ້ນັດໝາຍຄູ່ຄົນເນາະ ມາຍົກຍໍເສົາເຮືອນເນາະ ເສົາເອກ ພີ່ນ້ອງເອີຍ ມື້ນີ້ເນາະ. ເປັນມື້ສັນວັນດີ ມື້ຍົກມື້ຍໍ ມື້ນີ້ພີ່ນ້ອງເອີຍ. ມື້ຢູ່ຫຼັງຫ້ອງນ້ຳຕິກີ້ນີ້ ຄືເຫັນນັ່ງຢູ່ຫຼັງຫ້ອງນ້ຳ. ຍົກຍໍເນາະ. ເອົາ ເປັນວັນພຸດເນາະ ຊ່າງປ່ຽນກະທັນຫັນພີ່ນ້ອງເອີຍ. ມື້ໃດຍົກຍໍກໍໄດ້ແຫຼະ ເອົາແຕ່ທີ່ສະດວກວ່າຊັ້ນຊະເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນມື້ນີ້ພີ່ນ້ອງເອີຍເນາະ. ເຈີກັນຄືເກົ່າເນາະ ພໍ້ກັນມື້ນີ້ທາງບ່າວຈັນພາພີ່ພານ້ອງມາຊ່ອຍກັນມື້ນີ້ພີ່ນ້ອງ ຊ່ອຍກັນຢູ່ທາງບ້ານນ້ອງນາງນ້ອຍເພິ່ນພີ່ນ້ອງເອີຍເນາະ. ມື້ ໂຕ ເຮັດພີ່ນ້ອງເອີຍເນາະ. ຂະໜາດບ້ານເຮືອນຊານກະ 6 ຄູນ 9 ເນາະ ບໍ່ນ້ອຍບໍ່ໃຫຍ່ພີ່ນ້ອງເອີຍ. ກະ ໂທ້ ເນາະ ຖືວ່າໂຊກດົນທັບຄອບຄົວຂອງຜູ້ເພິ່ນອີ່ຫຼີພີ່ນ້ອງເອີຍເນາະ. ເຮືອນຫຼັງນີ້ກະມູນຄ່າກະເກືອບ 2-3 ແສນບາດພຸ້ນແຫຼະເນາະ ພີ່ນ້ອງເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນເນາະ ຄືເກົ່າເດີ ມື້ນີ້ເດີ. ເພິ່ນບໍ່ມີມັດອັນໃບໄມ້ໃບຕອກໃສ່ກ່ອນບໍ່ ຄືອັນເສົາເອກເພິ່ນ? ເອົາໄປຖາມເບິ່ງເພິ່ນຢູ່. ຂອງຕູ້ ເພິ່ນຖາມເພິ່ນແດ່ ເພິ່ນບໍ່ໄດ້ມີອັນນ່າມັດເສົາເອກບໍ່? ອັນນີ້ພະເອກເພິ່ນມາຊ່ອຍມື້ນີ້ເນາະ. ສະບາຍດີ. ສະບາຍດີ. ສະບາຍດີທັງນ້ອງສອນພີ່ນ້ອງເອີຍເນາະ. ມາຊ່ອຍກັນ. ເຮັດແຕ່ເຊົ້າແທ້. ເປີດອອກໃໝ່ ຊາວອັງກິດ. ຍົກເບິດເລີຍນະ ຍົກເບິດເລີຍ ເບິດເລີຍ ໝົດທຸກຄົນ. ຜູ້ຄົນເພິ່ນທາງນັ້ນກໍໄດ້ເນາະ. ເສົາໃດກ່ອນ? ມາ ເສົາໃດກໍໄດ້ບໍ່? ເສົາເອກ ເສົາເອກກ່ອນ. ເສົາເອກກ່ອນບໍ່? ຂອງບ້ານນະມັນຢູ່ເຄີຍເດ້. ໃຊ່ ໃຊ່ ຂອງບ້ານ. ທາງເຈົ້າຂອງບ້ານເພິ່ນກໍຈູງກັນມາຢູ່ທາງນັ້ນພີ່ນ້ອງເອີຍເນາະ. ເປັນຕາຊິຍົກຊ່ອຍກັນໄດ້ດອກອັນນີ້ເນາະ. ໂທ້. ເອົາລະ. ຂະໜົມເດີ. ມື້ນີ້ເປັນມື້ຍົກເສົາເຮືອນເສົາເອກເຈົ້າເດີ ມື້ນີ້ເດີ. ໂດຍ ໂດຍ. ບັດນີ້ໄປຍົກນຳກໍຄືຈະບໍ່ຄືແຫຼະ. ຢ້ານ ເອົາໄປໄດ້ອອກ. ເອົາມາພີ້ ມາພີ້ ເອົາໄປໄດ້ພີ້ ມາຢູ່ເຮືອນພີ້ລູກຫຼ້າ. ໂອ້ຍ ສະບາຍດີປ້າລຸງແດ່. ເນາະ ໂອ້ຍ ກໍຊິໄດ້ເຮືອນງາມເດ້ນີ້ພີ່ນ້ອງເອີຍເນາະ. ໄປນັ່ງຢູ່ພຸ້ນເດີ ຍ່າງຢູ່ໄກກ່ອນເດີ. ເສົາຄ້ຳເສົາຄູນ ອຶບ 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 ເຮັດ ອຶບ ສຽງ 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 ສຽງຢູ່ໃສ? ອຶບ ພີ່ນ້ອງ ຂຶ້ນແລ້ວ ຂຶ້ນແລ້ວເນາະ. ເອົາ ເສົາເອກ ເສົາຄ້ຳ ເສົາຄູນເນາະ ມື້ສັນວັນດີມື້ນີ້. ຢູ່ດອກ ບໍ່ເປັນຫຍັງ ຄະແນນຈະໄປຕ້ອງເພິ່ນ. ຕ້ອງ ສູດເອີ້ນວ່າສ້າງລົດເນາະ ຍໍຂຶ້ນຕັ້ງໄວ້ ຕັ້ງໄວ້ເລີຍ ລາວເຮັດ ສ້າງລົດກໍແບບນີ້ແຫຼະ ແບບດຽວກັນ ເພາະວ່າພື້ນເພິ່ນເທຄັກເລີຍເດ້. ເທໄດ້ລະດັບ ເທໄດ້ລະດັບ ແຕ່ມັນບໍ່ງ່ຽງບໍ່ຫຍັງແລ້ວກໍສະບາຍເນາະ. ມາ ອຶບ ເສົາສອງ ເສົາເອກ ເສົາໂທ ບາດນີ້. ເຮີ້ຍ ນ້ອງສອນ ຮ້ອງແດ່ ອຶບ ເອົາ ອຶກຈັກ ໂທ້ ຮ້ອງແຕ່ຫົວໜ້າຊ່າງຢ່າງດຽວບໍ່ໄດ້ເດ້ເນາະ. ດຽວໜ້າດຽວຫຼັງນຳເດີ. ລ້າງໂງ່ຍຈັບມາລະປັບເນາະ. ໄດ້ໂງ່ຍອັນໜຶ່ງລະລົງເບິດເລີຍພີ່ນ້ອງ. ຈົນແຕກໃຜແຕກມັນຢູ່ນີ້. ຫ້ອງໄດ້ລັກເບິ່ງແລ້ວ. ໄມ້ລີບ ໄມ້ລີບ ກະບໍ່ຫຼາຍປານໃດເນາະ ຄົນເພິ່ນຍໍງ່າຍກວ່າເຮືອນ ອັນວ່າທີ່ເຮືອນໄມ້ເນາະ. ເຮືອນໄມ້ເພິ່ນຍໍທີລະສາມເສົາເນາະ. ອັນນີ້ຍໍທີລະຕົ້ນ ກໍມັນສະບາຍຢູ່ ສະບາຍໜ້ອຍໜຶ່ງ. ໃສ່ບໍ່ຫຼາຍ. ຮຶບ ເຮີ້ຍ ແງກ ຍັງແງງໆຢູ່ ງຽງຂຶ້ນອີກ ປຶບ ເອົາ ໃສ່ ຍັງຢູ່ ທາງນີ້ ຍັງຢູ່ທາງນັ້ນ. ມັນຢູ່ ເຮີ້ຍ ພໍແລ້ວ ຄ່ອຍໆເບິ່ງຢູ່. ເອົາຂຶ້ນເປັນທີລະແຜງກ່ອນເນາະ. ມາ ສາພີ່ນ້ອງເອີຍ. ໂອ້ ຄືສູງອີ່ຫຼີ. ບໍ່ມີອັນນັ້ນ ບໍ່ ໄມ້ຈ້າຍຕອກກ່ອນເນາະ. ເອົາ ເອົາ ຮຶບ ຮຶບ ເອົາ ນ້ອງສອນ ໂອ້ ນ້ອງສອນວ່າແຮງແລ້ວກໍເຈີອັນວ່າເສົາດິນໜ້າ 18 ເຂົ້າໄປ ໜ້າຈົນຂຽວ. ເອີຍ ດູທ່ຽງຢູ່ບໍ່? ບໍ່ງຽງບໍ່? ຫ້ອງບໍ່? ຫ້ອງບໍ່? ຄັກແນ່ເດ້. ອ້າວ ສ້າງກໍສ້າງອັນນັ້ນຂອງແທ້. ສ້າງຈັບລະດັບໄດ້ດີເນາະ. ບໍ່ມີງຽງ ບໍ່ມີຫຍັງ ຕັ້ງຂຶ້ນໄວ້ເລີຍ ຕັ້ງຈຶກເລີຍ. ເຮັດອັນນັ້ນບໍ່ແມ່ນເພິ່ນຕີກອງເພນເດ້ພີ່ນ້ອງເອີຍ ເພິ່ນເຄາະແມ່ໂມ່ເພິ່ນຊື່ໆເນາະ. ບໍ່ແມ່ນເຄາະ ພັງຄັກ ນຶກວ່າຕີກອງເພນ. ໃຄຢູ່ພີ່ນ້ອງ ເພິ່ນຄືຊິໄວຢູ່ ເທພື້ນເທຫຍັງເນາະ. ມີໂມ່ປະສົມປູນຢ່າງດີ ທຸ່ນແຮງໃນ ຍົນເວລາໃນການເຮັດວຽກ. ປຶບ ຄ້ຳໄປນຳ ປຶບ ໂອ້ ເຮັດໂຕນີ້ເນາະ ໝາກມ່ວງໂຕນີ້ແມ່ນໄດ້ຄ້ຳໄປທາງໃໝ່ເດີນີ້ເດີ. ຮະ ໂອ້ຍ ເສຍດາຍເດ້ນີ້ເນາະ. ມາ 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 ເອົາຜ້າມາ ເອົາຜ້າມາພັນງ່າໜຶ່ງຫັ້ນ ຄອບເພິ່ນກ່ອນເດ້. ໂອ້ຍ ເສຍດາຍເດ້ເນາະ ໝາກກຳລັງເປັນຊ້ຳພີ່ນ້ອງເອີຍ. ໝາກມ່ວງອັນ ມ່ວງຕົ້ນເດ້ນີ້. ໂອ້ ເອົາ ທຸກສິ່ງທຸກຢ່າງຍ່ອມມີການເສຍສະຫຼະເນາະ. ໄດ້ຢ່າງເສຍຢ່າງ ຄືເພິ່ນເວົ້າຫັ້ນແຫຼະ. ໄດ້ເຮືອນກໍເສຍຕົ້ນໄມ້ ປູກເອົາໃໝ່ໂຕນີ້ເນາະ ບໍ່ເປັນຫຍັງ. ແບະອັນດຽວອັນໜຶ່ງ. ງາມນະ. ເຮັດ ລະວັງເດີ ງານນີ້ຍ່ອມມີການເສຍສະຫຼະພີ່ນ້ອງເອີຍ ບໍ່ວິດເນາະ. ຮົບ ລະວັງເດີ ລະວັງຫົວ. ປາມຊອຍເລີຍ ຮົບ ແດງນີ້ ໂດນແດງເນາະ ພໍດີວ່າໃສ່ກ້ອຍໂລດ ຮົບ ເຮັດທັບຫົວກັນບາດນີ້. ເອົ້າ ເຮັດວຽກຍາກແລ້ວບາດນີ້ ມົດແດງຕົກລົງໃສ່. ຢັບເດີ ຢັບເດີ ອັນທາງ ອັນວ່າພີ່ນາງຂອງອັນນ້ອງນາງນ້ອຍເພິ່ນ ອຸ້ມລູກທາງອື່ນກ່ອນ. ໂອ້ ມົດແດງສະຈະເລົ່າກິນນີ້ເນາະ ຜົງກຸນໂລດບໍ່ ໄຂ່ກະແຕກໂຄບໂລດ. ພໍດີແລ້ວ ໃສ່ກ້ອຍ ອັນພານປ່າ ມວຍເນາະ ພານບ້ານ ພານບ້ານ ຢອກ ຢອກ. ເອົາເລີຍບໍ່? ໂອ້ຍເນາະ ບໍ່ຢາກຍໍນຳເພິ່ນເດ້ ຂ້ອຍກໍໄດ້. ໄດ້ກໍຫ້າຄູນຫົກ ໄດ້ບັດ ຫົກຄູນເກົ້າ ຮຶບ ເຮີ້ຍ ເອົາ ພຸ້ນແຫຼະ ເອົາໄວ້ເສົາ ຍັງຫຼາຍເສົາຢູ່ ດຽວຊິຊ່ອຍເພິ່ນຈັກເສົາຈັກໃດ. ເອົາທີ່ແລ້ວກ່ອນເນາະ. ມາພີ້ ມາພີ້ເຈົ້າ ນີ້ເດີ ໂຕຢືນຢູ່ນີ້ເດີ ຈັບເດີບັດນີ້ ບໍ່ເຮັດໄປເລີຍ ນີ້ເດີ ຈຶ່ງໄວ້ຊັ້ນເດີ ໂອເຄ ມາເນາະ ໂຕນີ້ເນາະ ບັດນີ້ເນາະ. ມາຍໍເສົາຊ່ອຍເພິ່ນເດ້ພີ່ນ້ອງເອີຍເນາະ ຕ້ອງໄດ້ຍໍໄດ້ຈັກຕົ້ນສອງຕົ້ນ. ໂອ້ໂທ້ ໂຕໃດ ໂຕນີ້ບໍ່? ໂຕນີ້ ໂຕໃດ? ຮ້ອນເນາະ 9 ໂມງເຊົ້າພີ່ນ້ອງເອີຍ ເລກເກົ້າເລກງາມ. ເຮີ້ຍ ປຶບ ອຶບ ໜຶ່ງ ສອງ ອຶບ ອຶບ ເດີ ເຂົ້າ ຫຍັບເຂົ້າ ເຮີ້ຍ ເອົາ ຂ້ອຍເວົ້າຢູ່ຫຼາຍຄົນ ຢຽບຕີນກັນຊື່ໆ. ເອົາ ພີ່ນ້ອງ ໄດ້ແລ້ວຕົ້ນໜຶ່ງຂ້ອຍເນາະ ສະບາຍດີ. ຂອບໃຈຫຼາຍ ຂອບໃຈ. ໂອ້ຍ ເຈົ້າຂອງເຮືອນເພິ່ນນີ້ ພີ່ນ້ອງເອີຍເນາະ ສາວນ້ອຍ. ທາງຕູ້ພໍ່ເພິ່ນກໍນອນຢູ່ນີ້ບໍ່ພໍ່? ໂດຍ. ເປັນຈັ່ງໃດ ຝົນຕົກຢູ່ບໍ່? ຮົ່ວໃສ່ຫົວຢູ່ບໍ່? ຮົ່ວແລ້ວມື້ຄືນນີ້ລູກເອີຍ. ໂອ້ຍເນາະ ຫາເອົາອັນນັ້ນມຸງກ່ອນເດີ ເອົາຜ້າຫວັດນະ ຊື້ຜ້າອັນຕັງມາຫຸ້ມອີກບັດນີ້ ມັນຈັ່ງບໍ່ຮົ່ວຊັ້ນ. ໂອ້ຍ ນອນບໍ່ໄດ້ເດ້ນີ້. ດຽວ ໂອ້ຍເນາະ ມັນໜັກ ໂຊກຳລັງເລີຍ ຈະໄດ້ໂຊລີເດ້. ເອົາໄວ້ໃຊ້ງານ ພໍ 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 ໃຊ້ແຮງຫຼາຍກໍ ວິງຢູ່ແຫຼະ ວິງ ໂອ້ ວິງລົງ ໝຸນເລີຍ ໝຸນເລີຍ. ເອົາ ມັນເລັ່ງເລີຍທາງນັ້ນກໍໄດ້ພີ່ນ້ອງເອີຍເນາະ ເພິ່ນສັ່ງໃຫ້ໝຸນຈັກກົນລະ. ປຶບ ໜຶ່ງ ສອງ ສາມ ປຶບ ປຶບ ຄ້ຳຂຶ້ນເລີຍ. ໂອ້ ສູງເນາະ ເຮືອນລາວເນາະ ເຢັນເດ້ເຮືອນແບບນີ້ພີ່ນ້ອງເອີຍ ເພາະວ່າເພິ່ນຊິກໍ່ແອວຂຶ້ນມາອີກເນາະ ປະມານ 60 ເຊັນ ກະພໍດີຂຽດຕະໝູເຕັ້ນຂຶ້ນໄດ້ ບໍ່ຕ່ຳບໍ່ສູງເນາະ ພໍໃຫ້ຂຽດນ້ອຍເຕັ້ນຂຶ້ນຫາລາວແດ່. ປຶບ ເອົາ ຢ່າມັນແຂງບໍ່? ຈັດລະດັບດິ່ງນຳທ່ຽງອີກເນາະ. ໂທ້ ພີ່ນ້ອງ ເປັນຊ່າງສີມືເນາະ ປະຈຳບ້ານດົງສະຫວັນເນາະ. ທີມຊ່າງເພິ່ນມີຫ້າຄົນ. ປຶບ ເອົາເດີ ເອີບ ເຮີ້ຍ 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 ເອົາ ເອົາ ຍໍອັນໃກ້ຊິເບິດເດີ ອ່ອນເນາະ ໃຜກະເນາະ ເລີ່ມເບິດແຮງບາດນີ້ 12 ຕົ້ນ ເອີງເຕີງຢູ່ພີ່ນ້ອງເອີຍເນາະ ຂະໜາດເຮືອນຫ້ອງລະ 3 ແມັດເນາະ ມາດຕະຖານ ກະຖືວ່າງົດງາມພີ່ນ້ອງເອີຍ. ຄວາມຈິງເພິ່ນວ່າຢາກໃຫ້ເຮັດຫ້ອງນ້ຳຢູ່ໃນໂຕເຮືອນເນາະ ແຕ່ວ່າຫ້ອງນ້ຳມີແລ້ວ ກະເລີຍໃຫ້ເປັນໝ່ອງຫຼັບໝ່ອງນອນ ໝ່ອງພັກໝ່ອງເຊົາຊະ ເພິ່ນກະຫຼາຍຄົນພີ່ນ້ອງເນາະ. ປຶບ ນ້ອງສອນນີ້ພີ່ນ້ອງເນາະ ຊອຍຫຍັງກະເຕັມທີ່ຂະໜາດໃດເພິ່ນພີ່ນ້ອງເນາະ. ຊອຍສອງຊອຍນີ້ ເອົາ ເອົາ ເອົາກ່ອນ ປຶບ ປຶບ ຈະ ປຶບ ປຶບ ເອີ. ປຶບ ຈຶກຈັກ ຢ່າໄປກົວເຂົາເອີຍ ເອີຍ ເອົາ ເອົາ ປຶບ ເອົາ ເອົາ ໜຶ່ງ ສອງ ອຶບ ເອົາ ເອົາ ເຢິບ ເຢິບເຂົ້າໄປ ເຢິບເຂົ້າໄປ ພໍດີຈົ່ງທາງຮ່ອມຢູ່ນີ້ເນາະ ບໍ່ໄດ້ທ່ຽວຂ້າງບ້ານລາວ ເອີ ຊິບໍ່ຈົ່ງເລີຍກໍບໍ່ໄດ້ ພີ້ໄດ້ເດີນລາວເນາະ ຢູ່ເສົາພີ້ໄດ້ເນາະ ເອີ ຕ້ອງໄດ້ຈົ່ງແຫຼະ ເພາະວ່າເຮົາຊິເຮັດຮົ້ວຄືຊິບໍ່ໄດ້ເນາະ ເພາະວ່າມັນຢູ່ນຳກັນກໍຕ້ອງໃຫ້ກັນທ່ຽວ. ຄຳວ່າເຮັດຮົ້ວຂັງໃຜຂັງມັນກໍໄປບໍ່ໄດ້ເດ້ນີ້ເນາະ. ສຳວ່າຢູ່ຜູ້ດຽວແລ້ວບາດ ບໍ່ໄດ້ແບບນັ້ນ ໝູ່ນຳແລ້ວໄປເນາະ. ເອີ ມີແຕ່ຝັງຫຼັກແຫຼນໃຫ້ເພິ່ນຊື່ໆເນາະ ພໍໝາຍເປັນທີ່ເປັນທາງຕົວເອງໄວ້ ແລ້ວກໍຢວນເອົາກັນນີ້ແຫຼະເນາະ ຢູ່ນຳກັນ. ໄມ້ກໍມີແຕ່ອັນງາມໆ ພີ່ນ້ອງເອີຍ ໄມ້ເນາະ ໄມ້ຮ້ອຍ ໄມ້ນັ້ນຄັກອີ່ຫຼີ ໄມ້ຕີແບບ ໄມ້ຕີແບບຊື່ໆເດ້ນີ້ເນາະ ເອົາເປັນໄມ້ອັນວ່າ ໄມ້ແປ້ນລົມກໍຍັງໄດ້ພີ່ນ້ອງເອີຍເນາະ ຍ້ອມສີເອົາໄດ້ຄືກັນ ແປ້ນລົມ. ໂອ້ ເສົາສຸດທ້າຍບັດແຮງໄກບາດນີ້ເນາະ ເຕັກບາດນີ້ພີ່ນ້ອງເອີຍ. ມາຊັ້ນ ດຽວນີ້ກ່ອນ ໄປຊ່ອຍເພິ່ນກ່ອນ. ໃສ່ສອງອັນແລ້ວເປັນຫຍັງ? ລະວັງເດີ ໃສ່ສອງອັນ ໃສ່ສອງອັນນະ ຢ່າເພີ່ມ ເພາະໃສ່ອີກໜຶ່ງ. ຢ່າໄປຊູນ ຢ່າຊູນເສົາເດີ ຊູນເສົາອັນຕະລາຍເດ້. ອັນລູກລາວນະໃຫ້ອອກໄປໄກໆໂລດ. ເອົາໄດ້ບາດນີ້ ຫາມໄປພຸ້ນແລ້ວບາດນີ້. ເຮີ້ຍ ເຮີ້ຍ ມາ ຂ້ອຍຊິເອົາໜວດມັນນີ້ຂ້ອຍ. ປຶບ ອອກແລ້ວ. ເອົາ ເຮີ້ຍ ເຮີ້ຍ ໄມ້ບໍ່ບາດ ເຫຼັກສອດເທົ່ານີ້ແລ້ວນະ ບໍ່ໃສ່ກໍໄດ້. ເອີ ອຶບ ອຶບ ໜັກຫຼາຍຄົນເນາະ. ຫຼາຍແຮງ ຫຼາຍຄົນກໍດີເນາະ ຫຼາຍຜີເປືອງໄກ່. ມາພີ້ ມາພີ້. ເຮີ້ຍ ເບິ່ງເດີກ້ອງເບິ່ງ ນີ້ກ້ອງເລີຍນີ້. ອຶບ ອຶບ ເອົາ ຍົກເລີຍບໍ່? ໂອ້ ໂອ້ຍ ກ້ອງຢູ່ເດີ. ເອີ ບໍ່ຟ້າວໃຫ້ເດັກນ້ອຍມາໃກ້ເດີ ອັນຕະລາຍເດ້. ເອີ ຫຍັບກ່ອນ ຫຍັບກ່ອນ. ອັນນີ້ມັນກະແຂງຢູ່ພີ່ນ້ອງເອີຍເນາະ ແຕ່ວ່າມັນກະບໍ່ລົງງ່າຍດອກ ແຕ່ວ່າເຜື່ອໄວ້. ນັ່ງທາງອື່ນກ່ອນ ພຸ້ນໄປນັ່ງຢູ່ພຸ້ນ ແມ່ ພາແມ່ອັນເຈົ້າໄປທາງພຸ້ນກ່ອນລູກຫຼ້າ ໄປ ໂດຍ ພຸ້ນເດີ ພຸ້ນເດີ ນັ່ງຢູ່ຮົ່ມພຸ້ນເດີ. ມັນເສົາ ຢ້ານເສົາເພິ່ນຍັງບໍ່ທັນໄດ້ຕອກເດ້. ນະ ໄປ ພໍ່ໄປ ໄປທາງອື່ນກ່ອນໄປ. ເຫັນບໍ່? ທາງອື່ນກ່ອນເດີ ຫຍັບກ່ອນ ປ້ອງກັນໄວ້. ອັນຕະລາຍພີ່ນ້ອງເອີຍ ປູນມັນບໍ່ແມ່ນເທົ່າໃດໂລພຸ້ນບໍ່ນີ້ເນາະ. ເສົາຕົ້ນໜຶ່ງໜັກເດ້ພີ່ນ້ອງເອີຍ. ຜ່ານປ່າ ຜ່ານອັນ ຜ່ານບ້ານ. ເອົາ ເຫຼືອອີກສອງຕົ້ນເນາະ ກະຊິສຳເລັດເສັດສິ້ນເປັນທີ່ຮຽບຮ້ອຍບາດນີ້ພີ່ນ້ອງເອີຍເນາະ. ມີແຕ່ໃຫ້ຊ່າງເພິ່ນ ນິ່ງພຽກນິ່ງແບບເນາະ ຈັບນ້ຳທ່ຽງຄັກແນ່ບາດນີ້ພີ່ນ້ອງເອີຍເນາະ. ຂະໜາດສ່ຳນີ້ ພໍດີພໍດີພີ່ນ້ອງເອີຍ ບໍ່ນ້ອຍບໍ່ໃຫຍ່ເນາະ. ແລ້ວກະຍິນດີ ແລະ ດີໃຈນຳຄອບຄົວຂອງຜູ້ໂຊກດີເພິ່ນພີ່ນ້ອງເອີຍເນາະ. ກະນີ້ແຫຼະ ບຸນໃຜບຸນລາວພີ່ນ້ອງເອີຍເນາະ. ເນາະ ແຂ່ງຫຍັງກັນກະແຂ່ງໄດ້ ແຂ່ງບຸນວາສະໜານີ້ແຂ່ງກັນບໍ່ໄດ້ແທ້ໃດພີ່ນ້ອງເອີຍເນາະ. ຍົກຕົວຢ່າງເຮືອນນ້ອງທາຍນ້ອງມາຍເນາະພີ່ນ້ອງເນາະ ອັນຢູ່ບ້ານພໍ່ຕູ້ 7 ປີເນາະ. ມີຫຼາຍຄົນຢາກໃຫ້ນ້ອງເພິ່ນໄດ້ເນາະ ເຮືອນຊານກະໝຸ່ນໄປແລ້ວເນາະ ກະບໍ່ໄດ້ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ຍັງບໍ່ຮອດມື້ຮອດວັນເພິ່ນບໍ່ ຫຼືວ່າຈັ່ງໃດເນາະ. ກະພວກເຮົາກະໄດ້ແຕ່ຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງເນາະ. ນີ້ແຫຼະພີ່ນ້ອງເອີຍເນາະ ເຮືອນຫຼັງນີ້ກະຖືວ່າ ໂອ້ຍເນາະ ເກີນຄວາມຄາດຫວັງ. ປຶບ ອຶກຈັກ ເອົາ ຊົງໂມເດີນເນາະ ຊົງໂມເດີນ ຊົງໂມເດີນຄືເຮືອນດິນທີ່ເຮົາເຄີຍເຮັດມານີ້ແຫຼະພີ່ນ້ອງເອີຍເນາະ. ກະສ່ວນຫ້ອງນີ້ກະຈັກບ່າວບຸນເພິ່ນຊິເອົາຈັກຫ້ອງເນາະ ໜ້າຊິເປັນສອງຫ້ອງບໍ່ ຄືຫ້ອງໜຶ່ງນີ້ແຫຼະ ສອງຫ້ອງ ສອງຫ້ອງນອນ ໜຶ່ງຫ້ອງໂຖງເນາະ ແລ້ວກະໝ່ອງໜ້າບ້ານນັ່ງຫຼິ້ນເນາະ ຄ້າຍໆ ໜ້າບ້ານນີ້ ຜົມຄິດວ່າຊິໜ້າບ້ານທາງນີ້ເນາະ ແຕ່ວ່າທາງຂຶ້ນນະ ລຸງກຳລັງຄິດຢູ່ ຄັນໄດຂຶ້ນນີ້ຊິມາເອົາເຊິ່ງຫ້ອງນ້ຳເລີຍ ພໍໄດ້ກ່ຽວລົງຫ້ອງນ້ຳເລີຍເນາະ. ໃນສະດວກສະບາຍຂອງລາວເອງ. ແຕ່ມັນຢາກປິດຢູ່ແຫຼະ ຄຳແບບນັ້ນ ຕ້ອງໃຫ້ມັນເປັນສອງຈຸດກໍໄດ້ ຫ້ອງໂຕນີ້ກັບຫ້ອງໂຕນັ້ນ ເຮັດໂລ່ງເລີຍ ເຮັດລະບຽງນະແຄ່ໝ່ອງນີ້ ຕ້ອງຊິແບບນັ້ນ ຈັ່ງມັນ ເຮັດໂລ່ງເລີຍເນາະ ແມ່ນ ເຮັດແບບສອງຫ້ອງນະ ຂຶ້ນທາງນີ້ກໍໄດ້ ເຂົ້າທາງນັ້ນກໍໄດ້ ອັນວ່າທາງຫັ້ນນະ ແຕ່ວ່າເຮົາອັນວ່າເຮັດລູກຕິ່ງອອກໄປໜ້ອຍໜຶ່ງ ບໍ່ໃຫ້ເບິດຫ້ອງຫັ້ນນະ ເຮັດປະມານນີ້ເນາະ ເຮົາເອົາລູກຕິ່ງອອກມາປະມານເຄິ່ງນີ້ນະ ຈຶກຢູ່ນີ້ ແລ້ວກໍນີ້ກໍທາງລົງ ທາງລົງເລີຍ ທາງນີ້ກໍທາງລົງ ຫ້ອງນີ້ ຫ້ອງນັ້ນເປັນທາງລົງຢູ່ແລ້ວທາງນັ້ນ ເພາະວ່າແຂກຄົນມາຂຶ້ນມາຫ້ອງ ມັນຂຶ້ນມາຕ່ຳຕຶງເລີຍ. ເພາະວ່າຂັ້ນໄດຢູ່ນີ້ເນາະ ແມ່ນ ສາມຂັ້ນເນາະ ສາມຂັ້ນ ລົງໄປອີກ ແມ່ນ ແລ້ວນີ້ເຮົາກໍເຮັດແຕ່ງລົງໄປນີ້ອີກ ເພາະວ່າເພື່ອຄວາມສະດວກສະບາຍຂອງທາງ ແມ່ນເນາະ ນະ ໂດຍ ຊິປະມານນັ້ນ ແຕ່ວ່າຕຶກຂຶ້ນມານີ້ນະ ເປັນຫ້ອງນີ້ນະ ຕ້ອງເປັນອັນນັ້ນໄດ໋ ໂຕນີ້ ຮະ ປະຕູໃຫຍ່ບໍ່? ເອົາປະຕູໃຫຍ່ເລີຍບໍ່? ຢ້ານວ່າມັນໂດ່ງກັບອັນນັ້ນເລີຍ ຢ້ານບາງຄົນເພິ່ນຖືເນາະ ມັນເຊິ່ງທາງຂຶ້ນແລ້ວບໍ່ດີ ມີແຕ່ເອົາປະຕູໃຫຍ່ຢູ່ພີ້ ອັນນັ້ນຢູ່ຫັ້ນ ຫ້ອງໂຖງ ຂຶ້ນມາທາງຄັນໄດປຶບ ແມ່ນເນາະ ລ້ຽວເຂົ້າມາໜ້ອຍໜຶ່ງ ພໍໃຫ້ມັນບັງ ບາງຄົນເພິ່ນຖືເດ້ພີ່ນ້ອງ ແມ່ນ ຫ້ອງຢູ່ພຸ້ນ ແມ່ນ ສອງຫ້ອງ ອັນນີ້ເປັນຫ້ອງໂຖງ ເໝາະແລ້ວ ເອົາແບບນັ້ນເອົາ ເພາະວ່າບາງຄົນເພິ່ນ ມັນຂຶ້ນບັນໄດແລ້ວລ່ວງເຂົ້າຫ້ອງເລີຍແຫຼະ ມັນເງິນຄຳກຳແກ້ວບໍ່ຢູ່ ເພິ່ນວ່າເນາະ. ປັບ ຕີນມື ຕີນມື. ນີ້ຊິກແຊກໜ້ອຍໜຶ່ງ ແຕ່ວ່າຖືກແລ້ວ ບັນໄດຢູ່ພຸ້ນຖືກແລ້ວ ຕ້ອງ ໃກ້ບັນໄດ ໃກ້ຫ້ອງນ້ຳລາວ ຕາຂຶ້ນລົງຍາກເນາະ. ໂອ້ ກໍພໍດີແລ້ວນີ້ ຄັນເຮັດຫ້ອງຢູ່ພີ້ ມັນເປັນທາງທ່ຽວ ມັນບໍ່ເໝາະ ທາງຄົນທ່ຽວ ມັນຕ້ອງຢູ່ທາງນັ້ນຢູ່ແລ້ວ ຫ້ອງນ້ຳ. ຮຶບ ເອີ້ນກິນເຂົ້າໃຫ້ແລ່ນໜີ ເອີ້ນເຮັດວຽກໃຫ້ແລ່ນເຂົ້າ ເພິ່ນວ່າ ພີ່ນ້ອງເອີຍ. ໜຶ່ງ ສອງ ສາມ ຮຶບ ເອົາ ເອົາສຸດທ້າຍແລ້ວ ຮຶບ ຮຶບ ໜຶ່ງ ສອງ ສາມ ເອົາ ສຳເລັດ ມັນແໜ້ນເດ້ເນາະ ເອົາແລ້ວກະ ພະລາມພໍດີບໍ່ຕົກເລີຍນີ້ ພີ່ນ້ອງເອີຍເນາະ. ລົມພັດ ໂອ້ ຄັນບໍ່ມີຫຍັງກະແທກແຮງໆນີ້ ບໍ່ເປັນຫຍັງ. ໂອ້ ພໍ່ນ້ອງແອນເພິ່ນກະເນາະ ເມື່ອຄືນນ້ຳຕານ ເມື່ອຄືນ ເມື່ອຄືນມາຍໍເສົາອີກເນາະ. ຊ່ອຍກັນເນາະ ຂອບໃຈອ້າຍຫຼາຍເດີ. ເອົາມາ ເອົາມາ ກິນ ນ້ຳນຳກັນເນາະ. ເພິ່ນກະສັ່ງອາຫານ ອາຫານແມ່ຄ້າອາລົມດີມາກິນນຳກັນ. ຈະໃຫ້ໜ້າທີ່ຊ່າງເພິ່ນບາດນີ້ ຈັບລະດັບນ້ຳທ່ຽງເນາະ ຫ້ອຍໝາກຕົງເຕງກ່ອນ. ປາໂທ້ ບັດຍຸກຂຶ້ນແລ້ວເນາະ ສູບລູບສັບລາບຢູ່ເສົາເນາະ. ບໍ່ໄດ້ນ້ອຍເດ້ນີ້ ພີ່ນ້ອງເອີຍ 9 ຄູນ 6 12 ຕົ້ນ ເສົາສູບລູບສັບລາບຢູ່ເດ້. ອາໂທ້ ບ້ານເຮົານີ້ຊິມັກອັນນີ້ ພີ່ນ້ອງ ມັກເອົາເປັນເສົາສຳເລັດຮູບແບບນີ້ເນາະ ແຕ່ວ່າຖ້າເປັນຝັ່ງໄທນີ້ເພິ່ນຖອກເສົາເອົາເນາະ. ຕົບມືໃຫ້ຕົວເອງບໍ່? ໂອ້ ເອົາເນາະ ຮຽບຮ້ອຍ ເສັດສິ້ນເນາະ ມື້ນີ້ ຖ້າຢູ່ກິນເຂົ້າກິນນ້ຳກ່ອນເດີ. ດຽວທາງການກໍດຽວຊິສັ່ງເຂົ້າ ທາງຮ້ານຄ້າມັນດີມາຕື່ມໃຫ້ ພີ່ນ້ອງເນາະ ເປັນມື້ເນາະ ເສົາເຮືອນ ຫຼືວ່າເປັນມື້ ເນາະ. ກໍມື້ນີ້ກໍທາງບ່າວຈັນກໍຊິຂໍຈົບຄລິບພຽງສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ກະຊິພາກັນໄປຊື້ຂອງຢູ່ຂອງກິນກ່ອນບາດນີ້ ພີ່ນ້ອງເອີຍ ຊື້ນ້ຳຊື້ທ່າມາໃຫ້ຊ່າງເພິ່ນກ່ອນເນາະ. ຊ່າງເພິ່ນນິ່ງຈັບລະດັບອີ່ຫຍັງຮຽບຮ້ອຍນີ້ ກະເພິ່ນໂຈະກ່ອນ ໃຫ້ມັນແຫ້ງກ່ອນວ່າຊັ້ນຊະເນາະ. ເພິ່ນກະຊິໄດ້ເມືອຮຸບຢູ່ທາງເຮືອນຂອງນ້ອງສອນພຸ້ນແຫຼະບາດທີນີ້ເນາະ. ຢູ່ພຸ້ນກະກຳລັງຊິກໍ່ມື້ນີ້ ພີ່ນ້ອງເອີຍ ເທຄານກໍ່ເນາະ ກະຄາດວ່າອີກ 3-4 ມື້ນະ ຢູ່ພຸ້ນກະໄດ້ເນາະ ໃຫ້ສຳເລັດ. ທາງບ່າວຈັນກະຊິໄດ້ໄປຊື້ອັນບົງກົງບົງກົບມາໃຫ້ທາງຊ່າງເພິ່ນ ເພື່ອບໍ່ໃຫ້ຊ່າງເພິ່ນຂາດງານເນາະ. ບໍ່ໄດ້ຄິດຫຼາຍ ໂດຍ ບໍ່ໄດ້ກໍຊ້ຳວ່າໄດ້ວ່າ ເອົາ ຈະໄດ້ຂອບໃຈນ້ອງສອນຫຼາຍໆເດີ ໂດຍ ມາຕໍ່ຍົກຍໍເສົາເດີ ໂດຍ ສະບາຍດີ ສະບາຍດີເນາະ. ດຽວໄປກິນເຂົ້ານຳກັນ ຟັງເບິ່ງເນາະ ມື້ນີ້ບາງເທື່ອງານການສຳເລັດ ຊິໄດ້ພາກັນເດີນທາງ ພີ່ນ້ອງເອີຍ ມື້ນີ້ເນາະ. ໂດຍ ສົ່ງເສື້ອອີ່ຫຍັງກະຕຽມເມືອ ໂດຍ ເນາະ ມີສ່ຳໃດກະເອົາເມືອສ່ຳນັ້ນແຫຼະ ພີ່ນ້ອງ ໂດຍ ເນາະ. ໂດຍ ກະວ່າຕົວເອງຊິຢູ່ໄດ້ຈັກມື້ເມືອພຸ້ນ? ສາມມື້ ຮະ? ສາມມື້ ສາມມື້ ພາຢູ່ເປັນອາທິດພຸ້ນເດ້ເນາະ. ບໍ່ໃຫ້ຄິດຮອດພໍ່ບໍ່? ເມືອນີ້ເຫັນນ້ອງສອນເພິ່ນໃຫ້ຄິດຮອດພໍ່ນີ້ ປາດໂທ້ເນາະ ຊິໄດ້ລິ້ວຂຶ້ນມາກາງຄືນພໍແຮງໄດ໋ນີ້ ພີ່ນ້ອງເອີຍ. ເອົາ ບໍ່ເປັນຫຍັງເນາະ ເອົາ ຕຽມໂຕ ພີ່ນ້ອງເອີຍ ໄປ ລາກ່ອນ ເຮົາຄລິບນີ້ສຳລັບພີ່ນ້ອງເອີຍເນາະ ກະຫາເຂົ້າຫານ້ຳສູ່ເພິ່ນກິນຊະກ່ອນ ກະມຸງກິນເຂົ້າກິນນ້ຳກະແດດຊ້ຳບາດນີ້ເນາະ ບໍ່ມີໝ່ອງນັ່ງຊ້ຳບາດນີ້ ພີ່ນ້ອງເອີຍ ນັ່ງໃສເດ້? ມີແຕ່ນີ້ແຫຼະ ໝ່ອງຮົ່ມນີ້ແຫຼະ ຍ້າຍລົດຫຍໍ້ກໍເອົານັ້ນມາປູເນາະ ເອົາສາດມາປູເອົາ. ໄປ ພີ່ນ້ອງເອີຍ ຂອບມຸກຂອບໃຈ ຂອບຄຸນຂອບຄຸນຫຼາຍໆ ທີ່ໃຫ້ກຽດຕິດຕາມຮັບຊົມເນາະ ພີ່ນ້ອງເນາະ. ຊ່າງເພິ່ນກໍສີມືຈວດຈາດລວດເລັວຢູ່ແລ້ວ ພີ່ນ້ອງເອີຍ ຄາດວ່າຮອບຂຶ້ນມາຮອບໜ້ານີ້ຂຶ້ນໂຄງຫຼັງຄາເນາະ ເອົາຫຼັງຄາກ່ອນ ຍາມນີ້ມັນຟ້າຝົນ ຊິໄດ້ເຮັດຢູ່ຕະລຸ່ມຕະລ່າງໄດ້ວ່າຊັ້ນເນາະ ພີ່ນ້ອງເນາະ. ກະດີອົກດີໃຈນຳຄອບຄົວຂອງນ້ອງນາງນ້ອຍ ພີ່ນ້ອງເອີຍເນາະ ຜູ້ໂຊກດີ ສ່ຳຖືກລາງວັນທີໜຶ່ງພຸ້ນແຫຼະ ພີ່ນ້ອງເອີຍ.